ມື້ນີ້ເຂົ້າປ່າອີກຮອບມື້ນີ້ ມື້ນີ້ພາພີ່ນ້ອງມາຫາເຫັດເດີ ຝົນຕົກໃໝ່ ກຳລັງເລີ່ມ ເອົາເຫັດພ້ອມ ໜໍ່ໄມ້ພ້ອມ ໄປ ເອົາໜໍ່ໄມ້ກ່ອນ ເອົາໜໍ່ໄມ້ກ່ອນ ໃສ່ແຫຼະ ໂອ້ຍ ຢູ່ໃນພຸ້ນເນາະ. ຍັງເຕີບຢູ່. ໂອ້ ບໍ່ເຫັນເນາະ. ໂອ້ ໃຫຍ່ຢູ່. ໄປເບິ່ງ ໄປເບິ່ງ ເຫັດຫຍັງ? ໂອ້ຍ ບໍ່ແມ່ນຊ້ຳ ບໍ່ແມ່ນເຫັດປວກ ຄິດວ່າເຫັດປວກ. ເກັບລຽບແນ່ນອນ. ໂອ້ ກະຕິດດຽວນີ້ ໜ້ອຍແທ້ ໄມ້ໄລ່ເນາະ ໄມ້ໄລ່ ແລ່ນມາໄວກໍລະວັງແຫຼະ. ອອກເນາະ. ແຊບ ໄປ ອອກແລ້ວເຫັດເນາະ. ໂອ້ ຮັງມົດແດງ ຈະເບິ່ງແດ່. ອຸ້ຍ ເທິງພຸ້ນ. ໂອ້ ບໍ່ເຫັນເນາະ. ໂອ້ຍ ບໍ່ຕົວນະ ຕົວຍາວຢູ່ໄດ໋ ບັກໃຫຍ່. ໃສ ເຮີ້ຍ ໜໍ່ໄມ້ອຶດອັນໃຫຍ່ຊ່ຳນີ້ກໍ ໂອ້ຍ ຍັງມາຖ້າເອົາ. ງແຊບແກງມັນ. ໂອ້ ຄັກອີ່ຫຼີ ຄັກອີ່ຫຼີອັນນີ້. ໂອ້ ປ້າ ຖ້າແຊບບໍ່ເວົ້າ ສຸດຍອດ ສຸດຍອດ. ປາດໂທ້ ສຸດເຢັກເລີຍ ສຸດເຢັກເລີຍ. ແຊບຈັ່ງຊີ້ໂລດ. ປາດໂທ້ ເບິ່ງ ແກງແຊບບໍ່ເວົ້າອະໄລແບບນີ້ ມັນອອກແຖວນີ້ຄົນບໍ່ເຫັນ. ປຽບທຽບເບິ່ງ ແຂນກັບໜໍ່ໄມ້ນີ້ ໂອ້ ອອກໝົດງາມຢູ່ ຫ່າງກັນໄດ້ບັກໃຫຍ່ໜຶ່ງ. ໂອ້ຍ ນີ້ເລີຍຫັກເອົາໂລດນີ້ ຕັດຕີນອອກເກີດອີກ. ໂອ້ຍ ຫັກຊ້ຳ ດອກຫັກຊ້ຳ ເຈົ້າຖິ້ມລົງ ຢູ່ເທິງຍັງຫຼາຍ. ເອົາໄປແລ້ວ. ໄປຕໍ່. ໂອ້ ພໍດີໜ້ອຍໆເດ້ ເອົາເຫັດເຖິງ. ດອກນ້ອຍໆ ກໍຈະເກັບໃສ່ກັນ. ເຫັດອັນນີ້ມັກເກີດຕາມນ້ຳນະ. ພີ້ໆ ປາດໂທ້. ມີໃຜເຄີຍກິນແດ່ເນາະແບບນີ້? ເອົາລະບໍ່ແມ່ນນີ້. ເອົາລະ. ນີ້ເຫັດເຜິ້ງເກັບກິນນີ້ ຮ້ອງສຽງດີສຽງໃສ. ມາເບິ່ງພີ່ນ້ອງ ຫອຍນີ້ ງົມຫອຍ ເອົາແຕ່ພໍ ເອົາພໍແຕ່ໄດ້ແກງໃສ່ໜໍ່ໄມ້ໄດ້ຢາ ບໍ່ອຶດຫອຍນະ. ຫອຍຫຼາຍເດ້ຫອຍ ຈິງໆຫຼາຍໄດ໋ຫອຍ ແຕ່ວ່າເຮົາບໍ່ໄດ້ງົມເອົາຊື່ໆ. ເອົາຜັກນີ້ບໍ່ ເອົາບໍ່? ຜັກແວ່ນນະ. ເຕີມພະລັງກ່ອນບາດນີ້ ຫິວເລີຍ ຫຼັງຈາກທີ່ຫາໜໍ່ໄມ້ແລ້ວແຫຼະ ງົມຫອຍແລ້ວ ໄດ້ຊິກັບແລ້ວບາດນີ້. ເອົາຜັກແວ່ນອອກເມືອ ເອົາຜັກແວ່ນແລ້ວ ເອົາຜັກຂະແຍງອອກເມືອ. ຜັກຂະແຍງກໍບໍ່ອຶດເດ້ ແຄມໜອງນີ້. ບໍ່ງາມບໍ່? ບໍ່ງາມ. ເບິ່ງດູຜັກຂະແຍງຫັ້ນມີບໍ່ ໃນບ່ອນຜັກແວ່ນຫັ້ນນະ ທາງຈຸ່ມເບິ່ງນະມີບໍ່? ຫຶ? ບໍ່ນະ ຕົວນີ້ ມັນຍັງບໍ່ເຕັມຄັກແທ້. ໄປ ເອົາຜັກຂະແຍງແລ້ວກໍຊິເມືອເດ້ບາດນີ້ ປັດກັບບ້ານເລີຍ. ໜໍ່ໄມ້ກໍໄດ້ຫຼາຍເລີຍ ຮອດເວລາເມືອເລີຍພີ່ນ້ອງ. ໃສ່ເບິ່ງໜໍ່ໄມ້ ໃຫ້ພີ່ໃຫ້ນ້ອງເບິ່ງດູ ໃຫ້ປະຊາຊົນເບິ່ງດູ ມັນຫຼາຍປານໃດ. ອັນນີ້ຄືນາຂ້າພະເຈົ້າເອງເນາະ. ໄປ ແກງແຫຼະພີ່ນ້ອງ. ຍອດໃຫຍ່ງາມ ອັນນີ້ຍອດໃຫຍ່ ຍອດໃຫຍ່ຊິຕົ້ມບໍ່ ຄືຊິ ແກງ ແກງກິນ. ຈັກແບບນ້ອຍໆ ງາມ ເຮັດຂົມອອກແລ້ວ ເຂົາບໍ່ຈັກ ເຂົາບໍ່ເຫັນ. ຂອບໃຈພີ່ນ້ອງທີ່ເຂົ້າມາເບິ່ງຄລິບຈົນຈົບເນາະ. ຢ່າລືມກົດໄລກົດແຊໃຫ້ແດ່ເດີ ກົດຕິດຕາມໃຫ້ນະ. ໂອເຄ ບາຍບາຍ ຂອບໃຈພີ່ນ້ອງ ຊາວໂລກທຸກຄົນ.